ໃນວັນທີ 22 ກໍລະກົດ 2026 ນີ້, ສະຫາຍພົນເອກ ຄຳລຽງ ອຸທະໄກສອນ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງປ້ອງກັນປະເທດ ໄດ້ລົງຊີ້ນຳວຽກງານຢູ່ກອງພັນ 609 ທະຫານແຂວງໄຊຍະບູລີ, ໂດຍໃຫ້ການຕ້ອນຮັບຂອງສະຫາຍ ເພັງນິລັນ ຄຳພັນເພັງ ກຳມະການສູນກາງພັກ, ເລຂາພັກແຂວງ, ປະທານສະພາປະຊາຊົນແຂວງໄຊຍະບູລີ, ມີຄະນະພັກ, ຄະນະບັນຊາກອງບັນຊາການທະຫານແຂວງ ພ້ອມດ້ວຍພະນັກງານນັກຮົບກອງພັນ 609 ເຂົ້າຮ່ວມ. ໂອກາດນີ້ ສະຫາຍພັນໂທ ບຸນຍົງ ສີປະເສີດ ຫົວໜ້າການເມືອງກອງພັນ 609 ໄດ້ລາຍງານສະພາບການຈັດຕັ້ງປະຕິບັດໜ້າທີ່ວຽກງານໂດຍຫຍໍ້ໃນໄລຍະທີ່ຜ່ານມາ. ຈາກນັ້ນ ສະຫາຍພົນເອກ ຄຳລຽງ ອຸທະໄກສອນ ໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນງານທີ່ຍາດມາໄດ້ໃນໄລຍະຜ່ານມາ, ພ້ອມທັງເນັ້ນໜັກໃຫ້ຄະນະພັກຄະນະບັນຊາ ເອົາໃຈໃສ່ຕໍ່ວຽກງານສຶກສາອົບຮົມການເມືອງນຳພາແນວຄິດໃຫ້ພະນັກງານນັກຮົບເປັນປົກກະຕິ, ພ້ອມກັນຍົກສູງສະຕິຄວາມຮັບຜິດຊອບຕໍ່ໜ້າທີ່ວຽກງານຂອງຕົນໃຫ້ສູງ, ຕັ້ງໜ້າເສີມຂະຫຍາຍມູນເຊື້ອຄວາມສາມັກຄີພາຍໃນໃຫ້ເປັນປຶກແຜ່ນແໜ້ນໜາ, ເຊື່ອມຊຶມກຳແໜ້ນຕໍ່ແນວທາງປ່ຽນແປງໃໝ່ຂອງພັກ, ປະຕິບັດກົດໝາຍຂອງລັດ, ຂໍ້ກຳນົດ, ກົດລະບຽບຂອງກອງທັບວາງອອກຢ່າງເຂັ້ມງວດ, ມີນ້ຳໃຈຮັກຊາດ, ຮັກລະບອບໃໝ່, ຮັກສາມູນເຊື້ອການປະຕິວັດຢ່າງແທ້ຈິງ, ສືບຕໍ່ຕິດຕາມສະພາບການຂອງພວກກຸ່ມຄົນບໍ່ຫວັງດີທີ່ຫວັງທຳລາຍມ້າງເພແນວທາງຂອງພັກ, ແຜນນະໂຍບາຍຂອງລັດ, ພ້ອມທັງປັບປຸງແບບແຜນວິທີເຮັດວຽກໃນການນຳພາບັນຊາໃຫ້ຖືກຕ້ອງ, ສອດຄ່ອງ ແລະ ມີຄວາມເປັນເອກະພາບ, ເອົາໃຈໃສ່ປັບປຸງລະບົບປະຈຳການໃຫ້ເຂັ້ມງວດເປັນປົກກະຕິ, ຕັ້ງໜ້າຝຶກຝົນຫຼໍ່ຫຼອມຄຸນທາດການເມືອງໃຫ້ໜັກແໜ້ນ, ຖືສຳຄັນການຈັດຕັ້ງປະຕິບັດຂໍ້ກຳນົດວ່າດ້ວຍເຈັດລະບອບ 18 ວຽກໃນມື້ໜຶ່ງຂອງກອງທັບ. ໂອກາດດັ່ງກ່າວ, ສະຫາຍລັດຖະມົນຕີກະຊວງປ້ອງກັນປະເທດພ້ອມຄະນະ ກໍໄດ້ລົງເບິ່ງສະຖານທີ່ທຳການຜະລິດຜົນສວນຜັກໃນຮົ່ມຂອງກົມກອງອີກດ້ວຍ.